ໃສ່ບ່ອນໃດມັນຮົ່ວ? ປຶບ ນີ້ ໝ່ອງນີ້. ນີ້ມັນປຽກໝ່ອງນີ້ ປຽກໝ່ອງນີ້ເລີຍຕິ? ແມ່ນ. ໝ່ອງຫົວບ່ອນນອນເຈົ້ານີ້? ນີ້ໝ່ອງນີ້ ມັນປຽກ. ໂອ້ ນີ້ໝ່ອງນີ້. ໂອ້ ສະແດງວ່າມັນຍ້ອຍລົງໝ່ອງນີ້ຊັ້ນເນາະ. ໂອ້ ນີ້ເພິ່ນມຸງບໍ່ດີປານໃດໝ່ອງນີ້ນະ. ໝ່ອງນີ້ກໍຄືກັນ ໝ່ອງນີ້ ນີ້ມັນໄປຮອດໝ່ອງນີ້ເລີຍ ປຽກໝ່ອງນີ້ ປຽກໝົດແຖວນີ້ ແຖວນີ້ປຽກເບິດເລີຍ. ແມ່ນ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ເອົາ ມື້ນີ້ພີ່ນ້ອງກໍມາພົບມາພໍ້ກັບເຮົາຄືເກົ່າພີ່ນ້ອງເນາະ. ເປີດພາບມາກໍຢູ່ເຮືອນນ້ອງໄຊພີ່ນ້ອງເນາະ. ນີ້ ສະບາຍດີນ້ອງໄຊເດີ. ໂອ້ຍ ຈາກຄົນຂີ້ຮ້າຍກໍເປັນຄົນງາມເນາະ. ແມ່ນບໍ່? ບ່າວຄົນງາມເລີຍ. ບໍ່ແມ່ນໂທລະສັບມືບ່າວລີສະໄພມື້ນັ້ນບໍ່? ແມ່ນ ເຄື່ອງນີ້ແຫຼະບ່າວລີສະໄພນະ. ໂອ້ ບ່າວລີນີ້ເສຍເງິນນຳສາວລານ້ອຍແລ້ວ. ຄັ້ງແລກເດ້ນີ້ ເອົາອັນກ້ອງໜ່ວຍນີ້ມາຖ່າຍນ້ອງໄຊພີ່ນ້ອງເນາະ. ເປັນຈັ່ງໃດ ງາມບໍ່? ງາມຢູ່ ງາມຢູ່. ເອົາກັບກ້ອງກ່ອນພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເອີຍເນາະ ເມື່ອວານນີ້ເນາະ ນ້ອງໄຊ. ໂອ້ ຝົນຕົກພາຍຸເຂົ້າເມື່ອວານນີ້ພີ່ນ້ອງ ຢູ່ລາວເຮົາເນາະ. ແຕ່ວ່າພີ່ນ້ອງຝັ່ງໄທເມື່ອວານນີ້ເນາະ ແຜ່ນດິນໄຫວພີ່ນ້ອງເອີຍເນາະ. ແບບວ່າແລກໆນະ ຢູ່ປະເທດມຽນມາພີ່ນ້ອງ ແຕ່ວ່າແຮງສັ່ນສະເທືອນມາຮອດຝັ່ງໄທເລີຍພີ່ນ້ອງ ຢູ່ກຸງເທບມະຫານະຄອນເມື່ອວານນີ້. ຄືແບບຕຶກຖະຫຼົ່ມລົງມາເລີຍເມື່ອວານນີ້ນ້ອງໄຊເນາະ. ເຈົ້າໄດ້ເບິ່ງຢູ່ບໍ່ຄລິບເມື່ອວານ? ເບິ່ງ. ທີ່ວ່າເຂົາເຈົ້າເອົາລົງ ບໍ່ວ່າຊິຢູ່ເຟສບຸກ ຕິກຕັອກ ຢູທູບ ພີ່ນ້ອງ ມີເບິດເລີຍ. ເຮົາເບິ່ງເມື່ອວານນີ້ ຄົນເຮົາຍັງລຸກເລີຍພີ່ນ້ອງເອີຍເນາະ. ແບບວ່າ ຖະຫຼົ່ມ ຕຶກກຳລັງສ້າງໃໝ່ໆນະ ປະມານ 30 ຊັ້ນບໍ່ພີ່ນ້ອງ ປະມານນີ້ແຫຼະເນາະ. ແບບວ່າ ຄືແບບແຮງງານກໍຢູ່ໃນຫັ້ນແຫຼະພີ່ນ້ອງ ເພິ່ນກໍບາງຄົນກໍອອກມາໄດ້ ບາງຄົນກໍອອກມາບໍ່ໄດ້ພີ່ນ້ອງເນາະ. ເບິ່ງແລ້ວກໍຫົດຫູ່ໃຈອີ່ຫຼີພີ່ນ້ອງເອີຍ. ປໍ ເບິ່ງກໍ ອັນຕອນເຫັນຄົນທີ່ວ່າເພິ່ນອອກມາໄດ້ ເຮົາເບິ່ງເພິ່ນນະ ເພິ່ນກໍໂທຫາຍາດເພິ່ນນະພີ່ນ້ອງເອີຍເນາະ. ນ້ຳຕາໄຫຼນຳເພິ່ນນະນ້ອງໄຊ ໄຫຼອອກມາບໍ່ຮູ້ໂຕເລີຍພີ່ນ້ອງເອີຍເນາະ. ແຕ່ວ່າຢູ່ລາວເຮົານີ້ກະມີຄືກັນ ກະຮອດຄືກັນໄດ໋ພີ່ນ້ອງ ກະບໍ່ໜັກເທົ່າທາງພີ່ນ້ອງຝັ່ງໄທເນາະ. ຈັ່ງໃດກະຂໍສະແດງຄວາມເສຍໃຈນຳຜູ້ທີ່ວ່າເພິ່ນສູນເສຍເດີພີ່ນ້ອງເນາະ ກໍເປັນກຳລັງໃຈໃຫ້ເນາະ. ໂດຍ ເນາະ ນ້ອງໄຊເນາະ. ໂດຍ. ເບິ່ງແລ້ວກໍ ປໍ ເລື່ອນໄປທາງໃດກໍມີແຕ່ຂ່າວແຜ່ນດິນໄຫວພີ່ນ້ອງເອີຍ ເມື່ອວານນີ້ເນາະ. ໂດຍ. ທາງລາວເພິ່ນວ່າພາຍຸເມື່ອວານບຸ້ມບັ້ມບຸ້ມບັ້ມ ທາງອັນບ້ານນ້ອງນ້ຳກໍໄດ້ເນາະ ບ້ານນ້ອງໄຊກໍຂົນນີ້ແຫຼະພີ່ນ້ອງ ຂົນປູນມ້ຽນເມື່ອວານນີ້ເນາະ. ດິນຍັງປຽກໆຢູ່ເລີຍພີ່ນ້ອງເອີຍເນາະ. ມານຳບໍ່ຕຸນບໍ່? ເມື່ອວານນີ້ນະ. ບໍ່ ມື້ນີ້. ບໍ່ນະ ບ່າວມາຜູ້ດຽວ. ບ່າວ ກິນເຂົ້ານຳກັນເດີ. ຟູ ໜໍ່ໄມ້. ເອົາໄປຫາໜໍ່ໄມ້ມາບໍ່? ແມ່ນແຫຼະ ໄປຊື້ເຫັດດຽວນີ້ ນີ້ ຊິພາໄປເບິ່ງ. ໃຜໄປຫາ? ເຈົ້າໄປກັບແມ່ບໍ່? ບໍ່ ຂ້ອຍເອົານ້ອງມື້ເຊົ້ານີ້. ແຕ່ວ່າແມ່ເຈົ້າໄປບໍ່? ໂດຍ. ປໍດ ຄັກອີ່ຫຼີນີ້ ຄືຊິອ່ອນຄັກເນາະ. ແມ່ນ. ໂອ້ ຂ້ອຍຫາໜໍ່ເລົາເດ້ຂ້ອຍ. ມີໜໍ່ເລົານຳນັ້ນນີ້? ແມ່ນ. ມີໜໍ່ໄມ້ ແລ້ວກໍໜໍ່ເລົາໃສ່ນຳກັນເລີຍ. ໂດຍ. ໜໍ່ໄມ້ຫຍັງນີ້ນ້ອງໄຊ? ໜໍ່ໄມ້ໄລ່ ໜໍ່ໄມ້ບົກ. ໂອ້ ພີ່ນ້ອງເອີຍ ໜໍ່ໄມ້ຕົກເພິ່ນຖາກມາເດ້. ສົດໆເລີຍນີ້ເນາະ ແບບວ່າຄືຊິອ່ອນຄັກ ເພາະວ່າເປັນໜໍ່ໄມ້ປານນັ້ນ. ກິນນຳກັນເດີ ຖ້າແມ່ຂ້ອຍກັບກ່ອນເດີ. ໃຫ້ນ້າບ່າວນະ ຖ້າກິນນຳກັນບໍ່? ໂດຍ. ໂອ້ຍເນາະ ຊິໄດ້ຢູ່ກິນນຳຢູ່ບໍ່ນີ້? ຢູ່ດອກ. ໜູດັກ ທາງພຸ້ນ ທາງແມ່ຕູ້ ເອົາຄົນນ້ອຍ. ສະບາຍດີຕູ້ເດີ ສະບາຍດີເດີພໍ່ໃຫຍ່. ສະບາຍດີ. ເອົາຫຼານນອນຢູ່ພີ່ນ້ອງເອີຍເນາະ ນອນແລ້ວເພິ່ນຢາກກິນເດ້ເນາະ. ສ້າງໂທລະທັດ. ຮະ? ສ້າງໂຕເພິ່ນແນວນັ້ນ. ຕັ້ງຈານ ຕັ້ງຈານດາວທຽມ. ແມ່ນ. ຕັ້ງບໍ່ໄດ້ ຕັ້ງບໍ່ໄດ້ ເພາະວ່າຣີຊີເວີມັນບໍ່ແມ່ນຂອງໂຕຫົວໂຕນີ້ ຣີຊີເວີໂຕ ຂອງເພິ່ນອັນນັ້ນຊື່ນະ ຂອງ IPM ໄປໃຊ້ມັນບໍ່ຖືກ. ອໍ ມັນໃຊ້ກັນບໍ່ໄດ້ບໍ? ເຈົ້າ ແມ່ນແຫຼະ. ໂອ້ ເຂົາວ່ານີ້ຄັນໃຊ້ດີເຊເບີລາວແຊັດນະຖືກ ເພາະວ່າຄົນລະຍີ່ຫໍ້ເດ້ ໃບມັນຂອງລາວແຊັດ ອັນນີ້ໃຊ້ດີເຊເບີຂອງ ຕັ້ງແນວໃດກໍບໍ່ໄດ້ບໍອ້າຍ? ບໍ່ໄດ້ແຫຼະ ມັນຄົນລະອັນນັ້ນ ລະແບບ. ເຈົ້າຢາກເບິ່ງໂທລະທັດບໍ່ ອັນໃຊ່? ແລ້ວເພິ່ນໃຫ້ແບບໄປໃຫ້ຄົນຫາໃຫ້ ຄົນຫາແນວໃດມັນກໍບໍ່ອອກແລ້ວ ບໍ່ແມ່ນດີເຊເບີຂອງມັນ. ເພາະວ່າດີເຊເບີ ຄືເຂດແຖວນີ້ກໍມີແຕ່ລາວນີ້ບໍ່ໄປຫາຕິດຕັ້ງໃຫ້ບໍ່ນ້ອງຊາຍ? ແມ່ນ. ຄັນບໍ່ຢາກເບິ່ງ ຄັນມີຊິມີເຮັດຫຍັງເວີຍ ຫາກເບິ່ງແຫຼະ. ກໍຢາກເບິ່ງແຫຼະເນາະ. ໂດຍ ມີແລ້ວກໍຢາກເບິ່ງ. ຄືແລ້ວເພິ່ນຢາກເບິ່ງ ຢາກໃຫ້ຕິດຕັ້ງໃຫ້ ວ່າຍອມແລ້ວ ໃຜສ້າງມາທີ່ໃສ. ໂດຍ. ບໍ່ໄດ້ ບໍ່ແມ່ນວ່າໃບຂອງມັນ ຄັນໃບຄືເຮືອນຜູ້ທາງລຸ່ມນະ ເອີ ໄດ້ອັນນະ ແບບວ່າດີເຊເບີຂອງ IPM ນະເດ້. ອັນນີ້ໃບຕົວນີ້ມັນຂອງລາວແຊັດນະເດ້ ເຂົາຂຽນອອກມາຫຼາຍ. ຄຸມື້ນີ້ບາງຄົນເພິ່ນກໍບໍ່ໄດ້ຄ່ອຍໄດ້ເບິ່ງທີວີແລ້ວ ຫຼືວ່າໂທລະທັດແຫຼະພີ່ນ້ອງເນາະ. ແມ່ນ. ແບບວ່າຊິໃຊ້ໂທລະສັບຫຼາຍກວ່າເລີຍຄຸມື້ນີ້ເນາະ. ແຕ່ກີ້ແຕ່ກ່ອນນີ້ ໂອ້ຍ ບໍ່ມີໂທລະສັບນີ້ ໂອ້ ມ່ວນແຫຼະ. ໂອ້ຍ ຂ້ອຍໄປເບິ່ງ ຈັບກຸ່ມກັນເບິ່ງໂທລະທັດ ເບິ່ງລະຄອນໄທພີ່ນ້ອງເອີຍເນາະ. ຂ້ອຍມັກເບິ່ງ ຂ້ອຍມັກເບິ່ງໜັງຜີ ຂ້ອຍມັກເບິ່ງ. ບໍ່? ໜັງອີນາງເດ້ ໝູຍາວໆນະ. ໄປເບິ່ງເຮືອນໃຜ? ອີອາກອີອີຕິ ເຮືອນປ້າ. ເອີ ເຮືອນປ້າເຈົ້ານີ້. ໂດຍ. ໂອ້ ເບິ່ງລົງມາແຕ່ເຮືອນມັນກໍຢ້ານແລ້ວ. ຢ້ານແລ້ວ ຂ້ອຍຈົນບໍ່ກ້າເມືອເບິ່ງ. ຕອນກັບເສີມເບິ່ງມ່ວນວ່າຕອນກັບນີ້. ເອີ ແມ່ນໆ ເບິ່ງມັນຫັກຄອ. ແມ່ນ. ຕອນ ໄປແບບນີ້ ຕອນເບິ່ງຫາມ່ວນ ບັດຕອນເມືອລະຄິດຢ້ານແລ້ວບາດນີ້ເນາະ. ແມ່ນ. ແລ້ວບ່າວກໍ ໂອ້ຍ ແຕ່ກີ້ກໍມັກເບິ່ງຄືກັນ ເບິ່ງລະຄອນນະພີ່ນ້ອງເນາະ. ມ່ວນໄດ໋ພີ່ນ້ອງ ແບບວ່າເຮົາເບິ່ງຫຼາຍໆຄົນເດ້ ຈັບກຸ່ມກັນເບິ່ງ. ເວລາລະຄອນຕອນເດິກມານີ້ ໂອ້ຍ ໜັງຜີບໍ່ ຫຼືວ່າໜັງ ແຕ່ຂ້ອຍເມືອຜູ້ດຽວເດ້ຂ້ອຍ. ຕອນ 10 ໂມງເມືອຜູ້ດຽວ. ພໍດີໝອກຕົກ. ຄືມີຊິຍ່າງນຳຫຼັງເຮົານີ້ແຫຼະ. ສຽວຕິ? ແມ່ນ. ເອີ ມັນ ຄຸມື້ນີ້ມັນຊິແຕກຕ່າງກັນກັບແຕ່ກ່ອນຫຼາຍພີ່ນ້ອງເອີຍເນາະ ແບບວ່າ ຂ້ອຍດຽວນີ້ຂ້ອຍເບິ່ງໃນໂທລະທັດ ໂທລະສັບແລ້ວເລີຍ. ເຮົາມີໂທລະສັບກໍເບິ່ງໃນໂທລະສັບນະ ຄຸມື້ນີ້ນະ. ແຕ່ໂທລະສັບມ່ວນກວ່າໂທລະທັດເດ້. ມ່ວນບໍ່? ຢາກເບິ່ງຫຍັງກໍໄດ້ເບິ່ງເນາະ ມັນບໍ່ມີອັນໂຄສະນາເນາະ ອັນໃນໂທລະສັບເນາະ. ໂດຍ ໂດຍ. ແຕ່ໃນອັນນ່າ ເພາະວ່າເພິ່ນຕ້ອງຕັດຕອນນະເດ້ພີ່ນ້ອງເນາະ ຕັດຕອນເຂົ້າໂຄສະນາແດ່ ແລ້ວກໍເຂົ້າລະຄອນແດ່ ກຳລັງແບບ ມ່ວນໆ ກຳລັງມ່ວນໆ ກຳລັງຍິງກັນຊະແບບນີ້ ໂອ້ຍ ຕັດຕອນໄປປຶບເລີຍ ຍັງບໍ່ຮູ້ຊະ ໄປໂຄສະນາແລ້ວບາດນີ້ ເອີ ພີ່ນ້ອງເອີຍ. ນີ້ຂ້ອຍໄປເອົາໜໍ່ເຫຼົ້າໝົດ ອັນນັ້ນ ເຈົ້າໄປຫາກັບໃຜໜໍ່ເຫຼົ້າ? ຜູ້ດຽວຂ້ອຍ. ໄກບໍ່ໄປ? ພຸ້ນ ພຸ້ນ. ຄຳຖາມເດ້ ອັນໃບຫຍັງນະພີ່ນ້ອງ? ຄັນຂ້ອຍບໍ່ໄດ້ໄລຟ໌ສົດ ຂ້ອຍກໍຢ້ານເດ້. ໃຊ່ ຮະ? ໄລຟ໌ສົດແບບໃດ? ກໍໄລຟ໌ສົດແຫຼະ ໄປຫາໄລຟ໌ເລີຍ. ເຈົ້າໄລຟ໌ສົດໄປນຳ? ແມ່ນ. ຫາໜໍ່ເຫຼົ້າຫາໄດ້? ໂດຍ. ເອົ້າ ຢ້ານບໍ່? ຢ້ານແຫຼະ. ໄລຟ໌ສົດແລ້ວກໍເວົ້າໄປນຳເລີຍ? ແມ່ນ. ເອີ ໄຟຍັງບໍ່ໄດ້ມາຢູ່ບໍ່ນ້ອງໄຊ? ຍັງ. ອັນກົງເຕີຫາໄດ້? ຍັງ. ເອີ ຈັກເພິ່ນບ້ຽວເຮົາບໍ່ຈັກ. ບໍ່ວ່າຊິບ້ຽວ ອີ່ຫຍັງກໍມາເຂົ້າໃຫ້ຮຽບຮ້ອຍແລ້ວ. ເຮືອນນ້ອງປູນາກໍຍັງບໍ່ໄດ້ມາລະຫວາ? ບໍ່ໄດ້ເປັນເພື່ອນກັນບໍ່ໃນເຟສບຸກ? ບໍ່ໄດ້ຖາມກັນບໍ່? ລະບ່າວກໍເຮົາບໍ່ໄດ້ເຂົ້າໄປຫາລາວເລີຍ. ເປັນເພື່ອນແຕ່ບໍ່ໄດ້ຖາມ. ບໍ່ໄດ້ເຂົ້າໄປຫາລາວຕັ້ງແຕ່ມື້ກັບບ້ານ ໄປກິນໝາກນະມຸດນຳລາວນະ. ໂດຍ. ແລ້ວກໍເພິ່ນວ່າຊ່າງທີ່ວ່າມາເຮັດຫ້ອງນ້ຳໃຫ້ເພິ່ນນະ ເພິ່ນເຂົ້າສາສະໜາຄຣິດ ເພິ່ນກໍເລີຍບໍ່ຢາກອອກກ້ອງ ເພິ່ນວ່າ ບໍ່ຢາກອອກກ້ອງ ກໍເລີຍປະເລີຍພີ່ນ້ອງ. ອັນນີ້ ອັນເຮັດຫ້ອງນ້ຳນ້ອງປູນາ ແລ້ວເພິ່ນໃຫ້ເອົາຊ່າງແຫຼະ ບັດນີ້ທາງພໍ່ນ້ອງປູນາໂທຫາຊ່າງແຫຼະ ຊ່າງແຫຼະເຮັດເຮືອນຫ້ອງນ້ຳຫັ້ນແຫຼະ ໃຫ້ລາວມາເຮັດໃຫ້ແທນວ່າຊັ້ນ. ຊ່າງແຫຼະ ເຮືອນຫ້ອງນ້ຳນະແລ້ວແລ້ວໄດ໋ ໄຊເອີຍ. ໂດຍ ແລ້ວລະບໍ່? ຍັງເຫຼືອແຕ່ເຮັດບັນໄດຢ່າງດຽວບັດນີ້. ໂອ້ ແລ້ວໄວດີເນາະ. ແມ່ນ ກໍຊິ ເພິ່ນວ່າຊິຫາມື້ຫາວັນຂຶ້ນແລ້ວເພິ່ນວ່າ. ລະວ່າ ກໍເຫັນໝ່ອງນັ່ງເພິ່ນນີ້ແຫຼະຄັກ. ງາມບໍ່? ອັນເພິ່ນເຮັດລະບຽງຫັ້ນເນາະ. ແມ່ນ ຄັກເນາະ. ນັ່ງຄອຍ ຄອຍນັ້ນຄອຍນີ້ກໍໄດ້ພີ່ນ້ອງ ຊົມວິວກໍໄດ້ຍາມເຊົ້າ. ໂດຍ. ຫຼືວ່າກາງຄືນເຮົາເນາະ ນັ່ງເຢັນໆເນາະ. ແມ່ນ. ຄັກຢູ່ໄດ໋ເນາະ ໄຊເນາະ. ແຕ່ເຮືອນນ້ອງໄຊພັດຊິແຕກຕ່າງກັນເນາະ. ສະບາຍ ເພິ່ນຊິ ຜູ້ບ່າວຊິເອີ້ນ ເພິ່ນກໍນັ່ງບ່ອນນັ້ນແຫຼະ. ຮົ່ວບໍ່ເຮືອນເຈົ້າ ຝົນຕົກເມື່ອວານ? ແມ່ນ ຮົ່ວ ອັນນັ້ນຢູ່ຫ້ອງຂ້ອຍ ອັນນັ້ນປຽກ. ມັນສັງກະສີນະຮົ່ວ. ແມ່ນ ໂອ້ ອັນຕະຍະ ອັນຈະຣະ ອັນເນີ້ຍ ຮົ່ວ. ຮົ່ວເຕີບບໍ່? ຮົ່ວແຮງບໍ່? ບໍ່ ມັນຮົ່ວນ້ອຍ. ສະແດງວ່າຕະປູເຂົາເຈົ້າຕອກອັນເນາະ ມັນຢາກຫຼວມໆຫັ້ນເນາະ. ແມ່ນ ເຮືອນຂ້ອຍ ບໍ່ ສົມມຸດວ່າມັນຕົກແຮງກວ່ານີ້ນະ ນ້າບ່າວວ່າ ເຈົ້າວ່າຊິອັນນັ້ນບໍ່ຈັກ ເຈົ້າວ່າປຽກຫຼາຍກວ່າບໍ່ຈັກ. ແມ່ນ. ເຮືອນເຈົ້ານີ້ ເພາະວ່າເມື່ອວານນີ້ມັນແຮງ ມັນແຮງແບບວ່າບໍ່ໄດ້ແຮງຕໍ່ເນື່ອງຫັ້ນນະ. ແຕ່ເບິ່ງພຸ້ນແຫຼະ ບັດຍາມຝົນອີ່ຫຼີຫຼໍພຸ້ນແຫຼະເນາະ. ແມ່ນໆ ເມື່ອວານມັນລົມ ລົມແລ້ວກະຝົນກະບໍ່ໄດ້ຫຼາຍປານໃດ ແຕ່ວ່າບ້ານນ້ອງນ້ຳນີ້ໂຄບໆຢູ່ຝົນນະ ເມື່ອວານນີ້ນະ. ບໍ່ຮູ້ວ່າຫຼັງຄາເພິ່ນຊິຜ່ານບໍ່. ຖືວ່າໂອເຄເດ້ເນາະ ຝົນຕົກມາ ອັນຊ່ວງເຮົາເຮັດເຮືອນຢູ່ເນາະ. ມັນພິສູດວ່າຫຼັງຄາມັນຊິດີສ່ຳໃດຫັ້ນນະ ພີ່ນ້ອງເອີຍເນາະ. ແມ່ນ. ເຮືອນນ້ອງໄຊນີ້ກໍມີຮົ່ວຢູ່ເນາະ. ຮົ່ວຫຼາຍເຮືອນເຮົາ. ໝ່ອງໃດແດ່ຮົ່ວ? ໝ່ອງນີ້ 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 ຮົ່ວ ໝ່ອງຫຼາຍຢ່າງ. ໝ່ອງຫ້ອງຂ້ອຍສອງອັນເດ້ ຮົ່ວສອງສາມອັນເດ້. ຂ້ອຍຊິນອນກໍປຽກໝົດຕຽງຂ້ອຍ. ແມ່ນບໍ່? ແມ່ນ ປຽກມັນທາງເທິງ. ໄດ້ຂຶ້ນໄປເບິ່ງເດ້ ຖ້າມີໝ່ອງໃດມັນອັນນະ ໝ່ອງທີ່ວ່າມັນ ເຮົາແນມເບິ່ງວ່າມັນເປັນປ່ອງບໍ່ ຫຼືວ່າຈັ່ງໃດຫັ້ນນະ. ສະແດງວ່າມັນບໍ່ຜ່ານຊັ້ນເນາະ. ໂດຍ. ອໍ ພີ່ນ້ອງເອີຍເນາະ ຍາມນັ້ນມັນກໍ ໄປໂຕະຫ້ອງ ກໍແລ້ວແລ້ວຊະນ້ອງໄຊ. ຍາມຝົນອັນນີ້ລໍ ເຈົ້າຊິໄປນອນໃສ? ບໍ່ຮູ້ຄືກັນ. ຊິບໍ່ຢາດໃສ່ຫົວປອບໆໆໆບໍ່? ຈັກຊິໄປນອນໃສ. ນອນຕາລາງບໍ່? ນອນຢູ່ນອກແຫຼະ ຄັນຝົນຕົກແຮງ. ໂອ້ ພີ່ນ້ອງເອີຍເນາະ ແຕ່ວ່າເພິ່ນຕອກຕະປູຈາກລວມມາຈັກເນາະ ເບິ່ງແນມເບິ່ງກໍຄືວ່າທຳມະດາຢູ່ນ້ອງໄຊ ຫຼືວ່າແບບ ມັນເປັນແບບໃດ? ມັນ ອັນນັ້ນຕົກ ແລ້ວມັນ ມັນພະເຂົາບໍ່ ຫຼືແນວໃດ? ບໍ່ແມ່ນຕິ ມັນພະ ມັນຮົ່ວ ຮົ່ວເລີຍເນາະ. ແມ່ນ ຮົ່ວຕົກຕຸບໆໆ. ນ້ອງໄຊ ບໍ່ໄດ້ຈັ່ງກິນຂະໜົມ ໄປໃສປະ ຂຶ້ນໄປເບິ່ງເດີ ໄປ ໄປພີ່ນ້ອງເອີຍເນາະ. ໂອ້ ໃສມັນຮົ່ວບ່ອນໃດນ້ອງໄຊ? ໃສບ່ອນໃດມັນຮົ່ວ? ປຶບ ນີ້ ໝ່ອງນີ້ ນີ້ມັນປຽກໝ່ອງນີ້ ປຽກໝ່ອງນີ້ເລີຍຕິ? ແມ່ນ. ໝ່ອງຫົວບ່ອນນອນເຈົ້ານີ້? ນີ້ໝ່ອງນີ້ ມັນປຽກ. ໂອ້ ນີ້ໝ່ອງນີ້. ໂອ້ ສະແດງວ່າມັນຍ້ອຍລົງໝ່ອງນີ້ຊັ້ນເນາະ. ໂອ້ ນີ້ເພິ່ນມຸງບໍ່ດີປານໃດໝ່ອງນີ້ນະ. ໝ່ອງນີ້ກໍຄືກັນ ໝ່ອງນີ້ ນີ້ມັນໄປຮອດໝ່ອງນີ້ເລີຍ ປຽກໝ່ອງນີ້ ປຽກໝົດແຖວນີ້ ແຖວນີ້ປຽກເບິດເລີຍ. ແມ່ນ ປຽກໝົດແຖວນີ້. ໂອ້ ພີ່ນ້ອງເອີຍເນາະ ມືດແທ້ນີ້ ຄືເລີຍ ປຽກຍ້ອຍແບບນີ້ເລີຍບໍ່? ແມ່ນ. ມັນປຽກໝົດແຖວນີ້ ຂ້ອຍຖູເອົາ ມັນຖ້ວມໝົດ. ກໍຍັງແລ້ວມັນຊິຕົກແບບເບິດມື້ເບິດເວັນເນາະ. ໂດຍ. ອໍ ພີ່ນ້ອງເອີຍເນາະ ແລ້ວຊະນ້ອງໄຊບາດ ຊິຍ້າຍມາຝັ່ງນີ້ກໍບໍ່ໄດ້ ຝັ່ງນັ້ນກໍໝ່ອງເທິງຫົວເພິ່ນນະ ຈັກຊິຍ້າຍໝ່ອງໃດ. ໂອ້ຍ ໄປໃສໝ່ອງໃດອີກບັດນີ້? ກໍບໍ່ຮູ້ຄືກັນ. ຢູ່ນອກພ້ອມບໍ່? ແຖວນີ້ອັນຮົ່ວບໍ່ຊະນ້ອງໄຊ? ແຖວນີ້ ໝ່ອງນີ້ກໍຮົ່ວ ໝ່ອງນີ້ ເບິ່ງນະ ເປັນຮູຫຼາຍເດ້ ເບິ່ງ ມັນສາດເຂົ້າມາບໍ່? ເບິ່ງ ມັນເປັນຮູສັງກະສີນະ ເຫັນບໍ່? ອໍ ສັງກະສີເປັນປ່ອງຢູ່ຫັ້ນເນາະ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ນີ້ ຫຼາຍຢະ ຫຼາຍເດ້ ນີ້ແຫຼະ. ໂອ້ ອັນນັ້ນແຮ່ງຮູໃຫຍ່. ໂອ້ ນີ້ ເບິ່ງນີ້ ແລ້ວມັນໄຫຼໝ່ອງນີ້ ໄຫຼໝົດແຖວນີ້ ກະປູກະໂປ່ງຢູ່ເນາະ. ແມ່ນ ໝ່ອງນອນແມ່ກະ ເບິ່ງມັນຮົ່ວນະ. ຮົ່ວບໍ່? ເບິ່ງ ແມ່ເຈົ້າ ເບິ່ງນະ. ໂອ້ ນີ້ກະແຫ້ງ ແຫ້ງເປັນອັນນີ້. ອໍ ກະໂປ່ງເປ່ງໆເລີຍເນາະ. ແມ່ນ. ໂອ້ ພີ່ນ້ອງເອີຍເນາະ. ນີ້ນະ ໂອ້ ນີ້. ອໍ ໝ່ອງຫັ້ນແຮງຄັກ ຕອກເຫຼັກຕະປູແລ້ວຖອນອອກເລີຍ. ແມ່ນ. ອ້າຍ ບໍ່ຜ່ານ ຝົນຕົກກະປຽກເບິດເລີຍນີ້ເນາະ. ແມ່ນ. ໂອ້ ພີ່ນ້ອງ ງານເຂົ້າແລ້ວເຮືອນນ້ອງໄຊ ປຽກ ບ່ອນຫັ້ນກະປຽກ ຢູ່ບ່ອນແຖວນີ້ກະປຽກ ປຽກ ບ່ອນຫ້ອງນ້ອງໄຊແຮງຄັກ ພີ່ນ້ອງເອີຍເນາະ. ບ່ອນຫ້ອງຂ້ອຍນະ ຢັບໝົດ ບົນຫົວຂ້ອຍມີແຕ່ນ້ຳ ເຫັນຂ້ອຍນອນ ຂ້ອຍນອນບ່ອນລຸ່ມອີກ ຂ້ອຍນອນ ໝ່ອງລຸ່ມນະ ຂ້ອຍຖູເອົາ. ຄືບໍ່ແມ່ນ ອັນນີ້ແມ່ນບໍ່ຈັກ ອັນນີ້ບໍ່ແມ່ນເນາະ ຄິດວ່າອັນເສດນ້ຳຊະດອກ. ຫຼັງຄາບໍ່ຜ່ານພີ່ນ້ອງເອີຍເນາະ ມີແຕ່ ເຮືອນບໍ່ຜ່ານ ຮູກະໂປ່ງກະເປ່ງຢູ່. ວ່າ ຄະແນນຢາກຮູ້ວ່າ ເຮືອນຜ່ານຫຼືບໍ່ຜ່ານ ຕ້ອງລໍເບິ່ງຕອນຝົນຕົກຫຼັງຄາ ພີ່ນ້ອງເອີຍເນາະ. ຂະໜາດວ່າຝົນບໍ່ໄດ້ແບບຕົກແບບພິລຶກພິລ່ຳເດ້ ພີ່ນ້ອງເອີຍເນາະ. ເບິ່ງອັນນີ້ ຄະແນນຕົກຊ່ວງແບບໜ້າຝົນນີ້ ໂອ້ ຮຽບຮ້ອຍເລີຍ. ເຮີ້ຍ ໂອ້ ສ່ຳແຜ່ນດິນໄຫວນີ້ເນາະ. ແມ່ນ ເບິ່ງທາງນັ້ນ ສັ່ນແຮງອີ່ຫຼີ. ໂອ້ ໂອ້ ຕີງຫຍຸດໆໆເລີຍ. ລົມມາເມື່ອວານນີ້ ຕີງແຮງບໍ່? ບໍ່ ບໍ່ໄດ້ຕີງປານໃດ. ບໍ່ສັ່ນບໍ່? ໂອ້ຍ ນີ້ ເນາະ ຖືວ່າເຮືອນນ້ອງໄຊນີ້ ລໍພຸ້ນແຫຼະ ລໍໄອ້ເຮັດເຮືອນຄົວຕິດພຸ້ນແຫຼະ ມັນຈັ່ງຊິອັນແໜ້ນໜາ ຂ້ອຍວ່າເນາະ ໄຊ. ໂດຍ. ເພາະວ່າມັນມີແນວຍຶດເກາະແດ່ເນາະ. ຄັນວ່າບໍ່ມີແນວຍຶດເກາະນີ້ກໍຄືແບບຮຽບຮ້ອຍເລີຍເນາະ ຍາມຝົນນີ້ ຮັບຮອງວ່າເຈົ້າໄຫ້ໂລດນ້ອງໄຊເອີຍເນາະ. ໄປໂລດ. ຂ້ອຍນອນບໍ່ໄດ້ດອກ ຊິໄດ້ນອນຕາລາງນີ້ແຫຼະ. ຊິໄດ້ນອນຕາລາງແຫຼະ. ຊິນອນຕາລາງ. ເນາະ ຮົ່ວຫຼາຍບ່ອນເລີຍພີ່ນ້ອງເນາະ ເຮືອນເພິ່ນ ເພາະວ່າຕອນເພິ່ນມຸງນະ ເພິ່ນຕອກເຫຼັກຕະປູບໍ່ຖືກໄມ້ ເພິ່ນກໍຖອນບາດນີ້ ເພິ່ນຖອນແລ້ວມັນເປັນປ່ອງບາດນີ້ ແລ້ວເພິ່ນກໍບໍ່ໄດ້ບອກອີກພີ່ນ້ອງເນາະ ແລ້ວເພິ່ນກໍແບບວ່າ ອັນນ່າ ປະເລີຍຫັ້ນນະພີ່ນ້ອງເອີຍເນາະ. ແລ້ວບ່ອນນອນນ້ອງໄຊນີ້ກໍສອງຈຸດເນາະ ບ່ອນນອນນ້ອງດາວອີກເນາະ ແລ້ວກໍບ່ອນທາງເຂົ້າ ເບິດຫຼາຍບ່ອນເລີຍພີ່ນ້ອງເອີຍເນາະ. ບໍ່ແມ່ນສອງຈຸດໄດ້ ສາມຈຸດ ສີ່ຈຸດ. ປະມານສີ່ຫ້າຈຸດພຸ້ນແຫຼະເນາະ. ເອົ້າ ກໍຖ້າລຸ້ນຖ້າເບິ່ງນຳກັນອີກ ມັນຊ່ວງໜ້າຝົນພຸ້ນແຫຼະເນາະ ວ່າມັນຊິ ນ້ຳມັນຊິໂຈກໆລົງບໍ່. ແຕ່ໂຈກໆນີ້ນອນບໍ່ໄດ້ແລ້ວເນາະ ໄຊເນາະ ໄດ້ລົງມານອນຂ້າງລ່າງນີ້ແຫຼະ. ນະບ່າວ ນະບ່າວບໍ່ລືມຂ້ອຍໄດ໋ ຍາມໜ້າຝົນບໍ່ແມ່ນລືມຂ້ອຍເອີຍ. ບໍ່ ນະບ່າວລືມຂ້ອຍ FC ກໍຄິດຮອດຂ້ອຍແລ້ວ. ຂ້ອຍ ບໍ່ລືມນະບ່າວ ຂ້ອຍກໍຄິດຮອດ FC ແລ້ວ. ບ່າວກໍມາຄືເກົ່າແຫຼະ ໄປທາງໃດເນາະ ຮັກແພງກັນເປັນພີ່ເປັນນ້ອງກັນແຫຼະພີ່ນ້ອງເອີຍເນາະ. ເພາະວ່າຢູ່ກັບນ້ອງໄຊນີ້ ບໍ່ແມ່ນເດືອນສອງສາມເດືອນແລ້ວໄດ໋ພີ່ນ້ອງເນາະ. ໂດຍ. ຕັ້ງແຕ່ລິເລີ່ມ ຕັ້ງແຕ່ຕອນທີ່ວ່າມາແລກໆພຸ້ນ ຢູ່ເຮືອນຫຼັງນັ້ນພີ່ນ້ອງເນາະ. ແລ້ວກໍຈົນມາຍ້າຍມາຢູ່ເຮືອນຫຼັງນີ້ກໍໄດ້ຫຼາຍ ບໍ່ແມ່ນອາທິດສອງອາທິດແລ້ວບໍ່ຈັກນີ້ ສອງສາມແລ້ວບໍ່ຈັກ ຊິເຂົ້າມາແລ້ວເນາະ ປະມານສອງສາມນີ້ແຫຼະພີ່ນ້ອງ ຊິເຂົ້າມາເນາະ. ກໍຖືວ່າວັນເວລາກໍໄວໄດ໋ ມາເທື່ອໜ້ານີ້ນ້ອງໄຊເປັນສາວບາດເນາະ ໄຊເນາະ. ບໍ່ດອກ. ອ້າວ ອີ່ຫຼີແຫຼະ. ມາຕອນນັ້ນໂຕກໍຍັງທຳມະດາຢູ່ ບັດນີ້ໂຕໃຫຍ່ແລ້ວເດ້. ໂອ້ ເສຍດາຍຫຸ່ນແຕ່ເກົ່າດອກ. ຮະ? ເສຍດາຍຫຸ່ນແຕ່ເກົ່າເນາະ. ເສຍດາຍຫຸ່ນແຕ່ເກົ່າ. ເອົາ ຄືວ່າຊັ້ນ ເບິ່ງຄລິບເດ້ ໂອ້ຍ ແຕ່ກ່ອນເຮົາຈ່ອຍໆເນາະ. ຕອນນັ້ນເຈົ້າກໍຫຸ່ນດີຫັ້ນແຫຼະ ບັດນີ້ໃຫຍ່ມາມັນກໍຕ້ອງໃຫຍ່ຕາມແລ້ວເນາະ ຄົນກິນຄູ່ມື້. ນ້ຳກໍຂຽວຄັກອີ່ຫຼີເນາະ ຊາຍເນາະ. ໂດຍ. ໂອ້ ໝາເປັນຫຍັງຫັ້ນນະ? ໝາກິນນ້ຳ. ມັນໜາວ ເອີຍ ບໍ່ແມ່ນມັນໜາວ ມັນຮ້ອນ. ຢາກກິນນ້ຳ. ໂອ້ ມັນລົງໄປພີ່ນ້ອງເນາະ. ໂອ້ ມັນກິນນ້ຳ ລົງໄປແມ່ນ້ຳເລີຍ. ໂອ້ ນ້ຳຂຽວອີ່ຫຼີນີ້ ເອົາຫົດຜັກ ຄືຊິຄັກຢູ່ ຂ້ອຍວ່າ ນັ້ນນະ. ໂດຍ. ຜັກເຈົ້າເປັດກິນເບິດແຫຼະ. ກິນເບິດແລ້ວກໍບໍ່ໄດ້ກິນແລ້ວເນາະ ຜັກບອກຜັກບົງ. ເປັດຊຸມເຈົ້າເອງບໍ່? ແມ່ນ ເປັດເຮົາເອງ. ເອົ້າ ນ້ອງດາວກໍຍັງບໍ່ໄດ້ມາພີ່ນ້ອງເອີຍເນາະ ໄປຊື້ແນວມາແກງໜໍ່ໄມ້ວ່າຊັ້ນ. ນ້າບ່າວຊິແລ່ນຂຶ້ນໄປບ້ານນ້ອງນ້ຳກ່ອນແຫຼະ ແລ້ວຈັ່ງກັບລົງມາໃໝ່ເດີ. ໂດຍ. ຊິມາກິນແກງໜໍ່ໄມ້ນຳນ້ອງໄຊເພິ່ນພີ່ນ້ອງເອີຍເນາະ. ໂດຍ. ແກງໜໍ່ໄມ້ສົດໆເລີຍພີ່ນ້ອງເອີຍເນາະ. ຂ້ອຍຊິຖ້າໄດ໋. ບໍ່ ຄະແນນວ່າຊຸມເຈົ້າແກງແລ້ວ ຊຸມເຈົ້າກໍກິນກ່ອນກໍໄດ້. ກໍອັນນ່າ ຄັນວ່າມັນຍັງເຫຼືອກໍບໍ່ ນ້າບ່າວຊິມາກິນນຳ. ເປັນຫຍັງຊິອັນນັ້ນ ເປັນຫຍັງຊິບໍ່ເຫຼືອ ກໍເຫຼືອແຫຼະ ຫຼາຍນີ້. ກິນຈັກຄົນ? ກິນໜຶ່ງ ແມ່ຕູ້ ອາຍາມຈາເທຍບັງ ແມ່ຕູ້ ພໍ່ຕູ້ບໍ່ກິນ. ອໍ ພໍ່ຕູ້ບໍ່ກິນ. ຂ້ອຍ ນ້ອງຂ້ອຍ ແມ່. ພໍໄດ້ກິນຢູ່ຊັ້ນເນາະ. ໂດຍ. ໃບໄມ້ຂຽວຄັກອີ່ຫຼີ ຍາມມັນແຫຼະພີ່ນ້ອງເອີຍເນາະ. ໂດຍ. ໃບໄມ້ປົ່ງໃໝ່. ໄປ ໄຊໆ ນ້າບ່າວ ອັນນ່າ ໄປບ້ານເອື້ອຍນ້ຳກ່ອນເດີ. ໂດຍ. ຂອບມົກຂອບໃຈຫຼາຍໆ ມື້ນີ້ມາອັບເດດນ້ອງໄຊພີ່ນ້ອງເອີຍເນາະ. ໂດຍ. ມາເບິ່ງຫຼັງຄາລາວນຳຫັ້ນແຫຼະພີ່ນ້ອງ ບໍ່ຜ່ານຫຼັງຄານີ້ເນາະ. ໂດຍ. ຈັ່ງໃດກໍເປັນກຳລັງໃຈໃຫ້ພີ່ນ້ອງຝັ່ງໄທເດີເນາະ. ໂດຍ. ຂໍໃຫ້ຜ່ານພົ້ນໄປດ້ວຍດີພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ FC ເນາະ. ອາກາດແບບຢູ່ຍາກພີ່ນ້ອງ ຄູ່ມື້ນີ້ເນາະ. ມັນຮ້ອນໆ ໜາວໆ ອັນນີ້ຄື ແມ່ນບໍ່? ອັນນັ້ນແຜ່ນດິນໄຫວນີ້ ແຕ່ກ່ອນມັນເກີດຈາກປະເທດພະມ້າແມ່ນບໍ່? ຫຶ? ແຜ່ນດິນໄຫວນີ້ ແຕ່ກ່ອນມັນເກີດຈາກປະເທດພະມ້າແມ່ນບໍ່? ແມ່ນ ແລກໆ ມັນເກີດຢູ່ພະມ້າກ່ອນ ມັນເກີດພະມ້າແລ້ວມັນແຮງ ມັນສັ່ນສະເທືອນເດ້ ມັນກໍຮອດຝັ່ງໄທບາດນີ້ ແລະ ໂດຍ ປະເທດທີ່ໄດ້ຮັບອັນຜົນກະທົບກໍຄື ມີປະເທດອີ່ຫຍັງແດ່ແຫຼະພີ່ນ້ອງເນາະ ທີ່ວ່າອັນນັ້ນເຮົາຈຳບໍ່ໄດ້ພີ່ນ້ອງເອີຍເນາະ. ແມ່ນບໍ່? ແຕ່ວ່າລາວເຮົານີ້ກໍໄດ້ຮັບຜົນກະທົບຢູ່ ແຕ່ວ່າກໍບໍ່ໄດ້ແຮງເທົ່າຝັ່ງໄທເພິ່ນ. ລາວເຮົາກັບຝັ່ງໄທ ຢູ່ວຽງຈັນເດ້. ອໍ ຢູ່ວຽງຈັນກໍໄດ້ອັນນ່າຄືກັນ ແຕ່ວ່າອັນມັນກໍແຮງ ມັນສະຖານສັ່ນແບບ ປໍ ແບບເນາະ ຄົນລະປະເທດເລີຍອະ ຍັງຮອດກັນໄດ້ອະ. ເບິ່ງເອົານີ້ແຫຼະ ຈັກສ່ຳໃດເຈົ້າວ່າ ຄືຊິແຮງ ແຮງອີ່ຫຼີແຫຼະ ແຮງແບບ ໂອ້ ບໍ່ຈັກຄຳຊິເວົ້າເລີຍພີ່ນ້ອງເນາະ. ພຸ້ນ ຢູ່ປະເທດພະມ້າພຸ້ນ ມາຮອດຝັ່ງໄທພຸ້ນ ຄິດເອົານີ້ແຫຼະ ຈາກໄທກໍມາລາວຫະ. ຂ້ອຍກໍບໍ່ຢາກຕາຍແລ້ວ. ຮະ? ຂ້ອຍບໍ່ຢາກຕາຍແລ້ວ. ບໍ່ເປັນຫຍັງ ເຮົາບໍ່ເປັນຫຍັງດອກ. ເພາະວ່າເຮົາບໍ່ໄດ້ຢູ່ໃນຕຶກເດ້. ຄັນວ່າຢູ່ຕຶກສູງໆ ຫາຢ້ານຢູ່ແບບນັ້ນນະ. ຫຼືວ່າແບບເວລາມັນແຜ່ນດິນໄຫວແລ້ວມັນຍຸບລົງເບິດນະ ຄືແບບນັ້ນນະ. ແມ່ນ ເຮົາບໍ່ລອດແທ້ແບບນັ້ນນະ. ຄືກັບເຮືອນສອງຊັ້ນນີ້ ຄັນແຜ່ນດິນໄຫວກໍເກີດນັ້ນແຫຼະ ຄືກັບເຮືອນຊັ້ນດຽວບໍ່ເກີດດອກ. ເຮືອນຊັ້ນດຽວນີ້ກໍມີໂອກາດ ແຄ່ນີ້ວ່າມັນຍຸບໂຕລົງແບບນັ້ນເດ້. ຄືໜອງເຈົ້ານະກໍຂວ້ຳລົງຄືກັນຫັ້ນແຫຼະ. ແມ່ນ ກໍເສຍຫາຍຄືກັນ. ກໍແນ່ວ່າມັນສັ່ນໄຫວຊື່ໆນະ ບໍ່ເປັນຫຍັງ. ຄືກັບເຮືອນອັນນັ້ນ ເຮືອນຫຼັງນ້ອຍໆນະ ຈ້າງໃຫ້ລົ້ມກໍບໍ່ລົ້ມ. ບໍ່ລົ້ມແບບນັ້ນຫະ ມັນບໍ່ລົ້ມແບບນັ້ນນະ. ກໍແນມເຮືອນດິນແບບນັ້ນຫະ ມັນຊິແຍະຢູ່ແບບນັ້ນນະ ມັນຊິແຕກຮ້າວຢູ່. ແມ່ນ. ແຕ່ວ່າໃຫ້ມັນລົ້ມ ມັນບໍ່ລົ້ມ ນອກຈາກແບບດິນມັນຊຸດໂຕລົງ ຫຸບລົງເລີຍຫະ. ແມ່ນແບບນັ້ນນະ. ໂດຍ. ມັນສັ່ນສະເທືອນຊື່ໆ ບໍ່ເປັນຫຍັງເນາະ. ຄືແບບຕຶກຢູ່ຝັ່ງໄທພັດວ່າ 30 ຊັ້ນເດ້ ມັນພັດ ໂອ້ ມັນສູງກວ່າຮອດອັນນັ້ນອີກນະ ສູງກວ່າຮອດເສົາອັນນັ້ນອີກນະ. ສູງກວ່ານັ້ນອີກບໍ່? ແມ່ນ. ໂອ້ ເຜີໆ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ໂອ້ ສູງກວ່າຫັ້ນ ສູງກວ່າເສົາໂຕນັ້ນອີກນະ. ເນາະ. ສູງແຮງເດ້ ສູງແຮງ ຕຶກນະ ເປັນເດີ 100 ຊັ້ນ. 100 ຊັ້ນ. ບາງ ໄອ້ພີ່ນ້ອງ ບາງຕຶກນະ ເປັນຮ້ອຍໆຊັ້ນເນາະ. ຢູ່ຝັ່ງໄທ. ໂອ້ຍ ເບິ່ງເມື່ອວານນີ້ຄືແບບ ອໍ ທີ່ວ່າແບບເຂົາເຈົ້າເຮັດສານ້ຳຢູ່ຂ້າງບົນເນາະ ນ້ຳມັນອັນນັ້ນເນາະ ນ້ຳມັນອັນນັ້ນ ມັນໄຫຼລົງມາເລີຍ ພີ່ນ້ອງເນາະ. ແບບວ່າບາງຄົນກໍຍັງເຫັນຢູ່ ທຳຄວາມສະອາດຢູ່ໃນຕຶກນະ ແບບທຳຄວາມສະອາດ ພີ່ນ້ອງເນາະ ກໍເຊັດກະຈົກບໍ ອີ່ຫຍັງປະມານນີ້ແຫຼະ. ເຂົາເຈົ້າກໍຢູ່ໃນຫັ້ນເລີຍ ສ່ຽງຕາຍ ພີ່ນ້ອງເອີຍເນາະ. ໂອ້ ແມ່ຕູ້ເຈົ້າໄປເບິ່ງຄລິບເຈົ້າຊິແບບ ປອດໂທ້ ເພິ່ນເບິ່ງແລ້ວ ຂ້ອຍໃຫ້ເບິ່ງແລ້ວ ຕາຍສົງສານເພິ່ນແຫຼະ ພີ່ນ້ອງເອີຍເນາະ. ບໍ່ຮູ້ວ່າຕອນນີ້ເພິ່ນແບບຄົ້ນຫາໄດ້ເບິດແລ້ວບໍ່ ພີ່ນ້ອງ ເພາະວ່າເນາະ ດິນມັນຫຼາຍເດ້ເນາະ. ມັນຫຼາຍແຫຼະ ມັນເຮັດໃຫ້ການຄົ້ນຫາກໍລຳບາກ ພີ່ນ້ອງເອີຍເນາະ. ຂ້ອຍວ່າຄົນທີ່ປະສົບອຸບັດຕິເຫດນັ້ນ ຂ້ອຍວ່າບໍ່ເຫຼືອ ບາງຄົນກໍຄືວ່າແຫຼະ ມັນຖືກດິນທັບດິນຫຍັງແຫຼະ ມັນກໍ ແມ່ນ ກັບມັນຖືກເຫຼັກ ກັບຖືກເຫຼັກຖືກລາວ. ໂອ້ຍ ເຫຼັກກໍຄືແບບເນາະ ທ່ອນໜຶ່ງບໍ່ແມ່ນວ່າຊິນ້ຳໜັກໜ້ອຍໆເນາະ ທັບລົງບາດດຽວກໍ ໂອ້ຍ ພີ່ນ້ອງເອີຍເນາະ. ເບິ່ງນະ ຂ້ອຍຂົນລຸກ. ແມ່ນໆ ເບິ່ງເບິດຄືນ ພີ່ນ້ອງ ເຮົາກໍໄດ້ ຈົນເດິກຈົນດື່ນ ຈັ່ງໄດ້ຢາ ພີ່ນ້ອງເອີຍເນາະ. ຂ້ອຍ ຄັນຂ້ອຍເບິ່ງເລື່ອງຜີມັນຫຍັງແບບນີ້ ຂ້ອຍຊິເກັບມາຝັນແຫຼະ. ບໍ່ ຂ້ອຍ ຄັນຂ້ອຍຝັນຫຍັງ ມັນຍັງຕ້ອງເປັນຈິງເດ້. ຄັນຂ້ອຍຝັນຫຍັງເປັນຈິງເດ້. ບໍ່ ໂອເຄຊະ ໄປ ນ້າບ່າວໄປແລ້ວເດີ ໄຊເດີ. ໂດຍ ດຽວກັບມາໃໝ່ເດີ. ໂດຍ ເອົາ ຂອບມຸກຂອບໃຈຫຼາຍໆ. ເອົາ ສະບາຍດີເດີ. ໂດຍ ຂອບໃຈຄືກັນ ໄປແມ່ຕູ້ ໄປ ສະບາຍດີ ສະບາຍດີເດີແມ່ຕູ້.